ເຂົ້າມາຄັ້ງແລກ ຈັກວ່າໄດ້ຊິດ່າຫົວໄປຈັກວ່າ. ໂອ້ຍ ໃຜເວົ້າເດ້ ນ້ອງຊິໄປໃຈດຳປານນັ້ນ ບໍ່ວ່າແນວນັ້ນ. ຢ້ານວ່າເນາະ ຢ້ານວ່າບໍ່ເຄີຍເຫັນໜ້າລະ ຫ້ວຍ ບໍ່ໄດ້ເຄີຍເປັນແນວນັ້ນເນາະ. ແຕ່ເກົ່ານີ້ ຄັນໃດບໍ່ເຄີຍແຫ້ງເດ້ ດຽວນີ້ຢ່າແລ້ວເດເນາະ. ເປັນຈັ່ງໃດ ຄືຍັງວ່າຍັງໜຸ່ມຍັງສາວຢູ່? ເລີກແລ້ວລະ ບໍ່ມີປັນຍາຊິລ້ຽງເຂົາເຈົ້າດອກ. ມີປັນຍາຊິລ້ຽງ ອ້າວ ເອົາເຂົາແລ້ວມາລ້ຽງເນາະ. ໂອ້ຍ ຊ່ຳເຂົ້າຄລິບນັ້ນກໍດີແຫຼະ. ເພິ່ນເບິ່ງຕົວຈິງຫຼໍ່ເນາະ. ຫຼໍ່ບໍ່? ຫຼໍ່ແຫຼະ ນີ້ແຫຼະ ເຫັນເຂົາບອກພຸ້ນ ເຂົາບອກຈັດເນາະ ມັນຫຍອກກັນວ່າ. ໄປ ສາມຄົນແລ້ວບັດນີ້ເນາະ. ສາມຄົນນີ້ລະ ດຽວກັນ. ອ້າໂທ້ ໂດຍ ເວົ້າດັງເດີ ບໍ່ໄດ້ຍິນ. ຂໍໃຫ້ແມ່ໃຫຍ່ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ປາດຖະໜາສິ່ງໃດຂໍໃຫ້ສົມຫວັງສິ່ງນັ້ນເດີ ສາທຸ. ເອົາ ພີ່ນ້ອງເນາະ ເປີດຄລິບມາບັດນີ້ ໂຜຢູ່ບ້ານຍາຍເພັນ ພີ່ນ້ອງເອີຍ. ໂດຍ ປາໂທ້ເນາະ ພີ່ນ້ອງເນາະ ບ່າວເທ່ກະບໍ່ເຄີຍເຂົ້າມາຈັກເທື່ອ ພີ່ນ້ອງເອີຍ. ຫາກະເຂົ້າມາເນາະທ່ານຜູ້ຊົມ. ເອົາ ຈັ່ງໃດກໍກາບສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນເນາະທ່ານຜູ້ຊົມເນາະ. ມາພົບມາພໍ້ກັບຊ່ອງບ່າວເທ່ອີກ ມື້ນີ້ກໍຢູ່ພີ້ແຫຼະ ບ້ານຍາຍເພັນ ພີ່ນ້ອງເອີຍ. ເຂົ້າມາຄັ້ງແລກເນາະທ່ານຜູ້ຊົມ ບໍ່ເຄີຍຖ່າຍລາວຈັກເທື່ອ ຈັກວ່າລາວຊິດ່າຫົວຈັກເນາະ ວ່າທີ່ເນາະ ຊິດ່າກັນພີ່ນ້ອງເອີຍ. ເຂົ້າມາຢ້ຽມມາຢາມເພິ່ນກ່ອນພີ່ນ້ອງມື້ນີ້. ປາໂທ້ເນາະ ອ້າວ ສະບາຍດີ. ໄປກິນຢາໃນອູ່ໄດ້ໄຂ້ໄດ້ລະ. ໂອ້ ບໍ່ສະບາຍ. ປາໂທ້ ຜູ້ສາວງາມດີພີ່ນ້ອງເນາະ. ໜ້າຄືໃສແທ້. ສະບາຍດີລະ. ໂດຍ ສະບາຍດີ. ປາໂທ້ ບໍ່ຢູ່ເຮືອນມື້ນີ້ ໄປຫຼິ້ນ. ຢູ່ ຫາກະໄປໄດ້ລະ. ຫາກະໄປຕິ. ມາເຈົ້າຂອງໄດ້ລະ. ມາໂລດບໍ່ເຈີ ເຫັນແຕ່ນ້ອງໆເພິ່ນວ່າຊັ້ນ ໃຫ້ເພິ່ນໄປນຳກ່ອນ. ໂດຍ ເດັກໆຈະມາຫຼິ້ນຢ່າມັນ. ຢ່າມັນ ງາມເນາະ ບໍ່ໄດ້ເຫັນດົນ. ງາມຂີ້ລ້າຍ ເຖົ້າແລ້ວ. ເຖົ້າໃນໃສອັນນີ້? 40 ແລ້ວ. 40 ແລ້ວບໍ່? ໂດຍ ແຕ່ກໍຍັງເດັກຍັງອັນນັ້ນຢູ່ເດ້ ໜ້າໃສໜ້ານັ້ນ. ໃຊ້ຄຣີມຫຍັງບອກເຮົາແດ່? ໂປະແປ້ງຊື່ ໆ ໂປະແປ້ງຊື່ໆ. ແປ້ງກະດຳນັ້ນແຫຼະ. ໂດຍ ໃຊ້ຂະໜົມປູປາໄປທາງໃດ? ໂຮງຮຽນ. ໂຮງຮຽນ. ເຂົ້າມາຫາເພິ່ນຄັ້ງແລກພີ່ນ້ອງ ບໍ່ເຄີຍຖ່າຍລາວຈັກເທື່ອ. ກໍເອື້ອຍນີ້ກໍໄດ້ຍິນແຕ່ບ່າວເທ່ ບໍ່ເຄີຍເຫັນໜ້າຈັກເທື່ອ. ບໍ່ເຄີຍເຫັນ. ເປັນຈັ່ງໃດເຫັນຕົວຈິງ? ໂອ້ ກໍພໍເບິ່ງໄດ້ ພໍເບິ່ງໄດ້ເນາະ ວ່າເຂົ້າມາຄັ້ງແລກ ຈັກວ່າໄດ້ຊິດ່າຫົວໄປຈັກວ່າ. ໂອ້ຍ ໃຜເວົ້າເດ້ ນ້ອງຊິໄປໃຈດຳປານນັ້ນ ບໍ່ວ່າແນວນັ້ນ. ຢ້ານວ່າເນາະ ຢ້ານວ່າບໍ່ເຄີຍເຫັນໜ້າລະ ຫ້ວຍ. ບໍ່ໄດ້ເຄີຍເປັນອັນນັ້ນເນາະ ມີແຕ່ເຂົາຊະນວນມາເນາະ ຫຼາຍຄົນຢູ່. ໂອ້ ມື້ນີ້ເພິ່ນມາແລ້ວບໍ່ມື້ນີ້? ໂດຍ ມາ. ເພິ່ນມາແລ້ວມື້ນີ້ຕິ? ໂດຍ ກໍມາຖ່າຍສະນາງບໍ່. ໂອ້ ໂດຍ ໃຜແດ່ມານະ? ມີສາວອີກແດ່? ແລ້ວບ່າວທາແດ່. ບ່າວທາ. ໂດຍ. ບ່າວທາ ສາວນວນແຫຼະເນາະ. ສາວໄລ. ສາວໄລ ສາມຄົນ. ແລ້ວກໍສາວມຸກ ສາວມຸກບໍ່ໄດ້ມາບໍ່ມື້ນີ້? ບໍ່ໄດ້ມາຕິ. ໂດຍ. ເຄີຍເຫັນຢູ່ ແຕ່ວ່າຢູ່ໃນຄລິບ. ເຫັນແຕ່ໃນຄລິບ. ກິນເຂົ້າແລ້ວ? ແບບວ່າຢາກໄຂ້ໆ ຊຶມໆ ເປັນສະບາຍເລີຍເນາະ. ໂອ້ ເປັນຫຼາຍມື້ແລ້ວບໍ່? 3-4 ມື້ແລ້ວ. 3-4 ມື້ແລ້ວ. ແຕ່ໄຄຂຶ້ນແລ້ວເນາະ? ບໍ່ ແບບຢາກຊິໜັກໆ ໜ້ອຍ ໜຶ່ງ ໜັກໆ ໜ້ອຍໜຶ່ງ. ບໍ່ມີຢາກິນບໍ່ດຽວນີ້ ວ່າຈັ່ງໃດ? ກິນແລ້ວ. ກິນແລ້ວ. ອັນນັ້ນຊິອຸຢູ່ລຸ່ມແລ້ວ. ໄປຊື້ຫຼານ. ຍ່າງໄປຕິ. ໂອ້ ໄກເຕີບເດ້ເນາະ. ໃຊ້ສາລົດຈັກໄປທາງໃດ? ເອົາແລ້ວ ເອົາແລ້ວ ເອົາມານີ້. ຫຼາຍ ສອງສາມມື້ແລ້ວ. ໂອ້ ເຂົາຍັງໃຫ້ດາວຕໍ່ຢູ່ ແຕ່ເອື້ອຍຊິບໍ່ມີປັນຍາເອົານີ້. ອໍ ເພິ່ນມາເອົາແລ້ວພີ່ນ້ອງເອີຍເນາະ. ເຮົາກໍເຫັນແຕ່ໃນຄລິບຫັ້ນແຫຼະວ່າເອື້ອຍເພັນດາວລົດວ່າ ບາດນີ້ເຂົາມາເອົາແລ້ວບາດນີ້ຕິ. ເພິ່ນບໍ່ໄດ້ອັນນັ້ນບໍ່? ເພິ່ນບໍ່ໄດ້ປັບບໍ່ໄດ້ນັ້ນບໍ່? ໂອ້ ແລ້ວຢ່າເຮັດຫຍັງກາເຟເດ້. ໃຊ່ໆ ເຄີຍໄດ້ຍິນວ່າມັນເປັນຮອຍເປັນອັນນັ້ນ ເພິ່ນ ເພິ່ນບໍ່ວ່າຫຍັງ ມັນໜ້ອຍດຽວ. ມັນໜ້ອຍດຽວ. ເຈົ້າຂີ່ໄປຕຳປະຕູເຫັນບໍ່ ເຂົາວ່ານະ? ມັນເກືອບແລ້ວ. ແບບໜ້ອຍດຽວໜຶ່ງ ສຳລັບເພເພິ່ນ ເພິ່ນໃຫ້ແທນນີ້ລະ. ສ່ຳນັ້ນເພິ່ນກໍປ່ອຍຜ່ານເລີຍເນາະ. ມີແຕ່ວ່າເພິ່ນມາເອົາແລ້ວກໍແລ້ວ. ເຈົ້າຈ່າຍໄປເບິດເທົ່າໃດນັ້ນນະ? ກໍຈ່າຍໄປ ຕັ້ງແຕ່ມື້ເອົາອອກມາເລີຍ? ບໍ່ ນ້ອຍດຽວ. ນ້ອຍດຽວ. ຈັກລ້ານ? ລ້ານ. ລ້ານໜຶ່ງ. ອໍ ຖອກລ້ານໜຶ່ງແລ້ວເອົາລົດອອກມາຂີ່ເລີຍ. ແບບວ່າເຮົາຊິຍໍບໍ່ໄດ້ເນາະ ແລ້ວກໍສົ່ງໄປຄືນກໍໄດ້. ແລ້ວບັດນີ້ກໍຍັງບໍ່ໄດ້ຖອກຈັກງວດແມ່ນບໍ່? ອໍ ກໍຍັງບໍ່ຮອດ 2 ເດືອນເດ້ລະ. ບໍ່ຮອດ 2 ເດືອນ ຖືວ່າເອົາລົດອອກມາຂີ່ຟຣີ ວ່າຟຣີກໍແມ່ນເນາະ ເສຍລ້ານໜຶ່ງເນາະ. ໂດຍ ເນາະ ແບບເຮົາບໍ່ຢາກ ບໍ່ມີປັນຍາຖອກແລ້ວກໍສົ່ງເຂົາຄືນຫັ້ນນະ. ໂດຍ ມັນເວົ້າງ່າຍກໍມັນສູ້ບໍ່ໄຫວວ່າຊັ້ນຊະ. ລາຍໄດ້ເຮົາມັນກໍບໍ່ມີ. ໂດຍເນາະ ແບບວ່າໄປທຳງານກໍມື້ຝົນຕົກແລ້ວກໍບໍ່ໄດ້ໄປເນາະ. ມື້ໄປເຮັດວຽກກໍບໍ່ໄດ້ໄປ ແລ້ວມັນກໍບໍ່ມີຖອນໄດ້ເດ້ ບາດນີ້ກໍສົ່ງຄືນແຫຼະ. ໂດຍ ຢ່າເຮັດ ຢ່າເຮັດອັນນັ້ນ ຢ່າ ນັກໄລ່ນະ ຢ່າເຮັດ ຖືວ່າເບິດບາດນີ້ເນາະ. ມີແຕ່ອັນນັ້ນແຫຼະພີ່ນ້ອງເອີຍ ມັນສົ່ງຄືນເພິ່ນແລ້ວກໍບໍ່ຕ້ອງກັງວົນບາດນີ້. ໂດຍ ມີແຕ່ຖ້າແຕ່ວ່າກ່ຽວເຂົ້າແຫຼະ. ກ່ຽວເຂົ້າ ຫາກ່ຽວເຂົ້າຮັບຈ້າງບາດນີ້ຕິ. ພໍໄດ້ກິນໄດ້ງ່າຍເນາະ. ແມ່ນ. ຄູ່ມື້ນີ້ຊະ ເຈົ້າຫາຫຍັງຄູ່ມື້ນີ້? ກໍປະມານຝົນຕົກໄຂ່ໆ ບໍ່ໄດ້ທັນຫາຫຍັງ. ບໍ່ທັນຫາຫຍັງ. ປົກກະຕິໃນແຕ່ເກົ່ານະ? ແຕ່ເກົ່າກໍໄປຫາຢູ່ແຖວລະເກົ້າ ບ້ານລ້າງຖ້ວຍເດ້. ຫາລ້າງຖ້ວຍລ້າງບ່ວງຊີ້. ເພິ່ນໃຫ້ເຈົ້າແນວໃດ ເປັນເດືອນບໍ່ ຫຼືເປັນມື້? ມື້ລະແສນນັ້ນແຫຼະເນາະ. ມື້ລະແສນ. ແຕ່ວ່າຂໍໂທດນຳ ບໍ່ກຸ້ມຄ່າ ດູຕີນມືເປື່ອຍໝົດ ມັນເລະບັນໄດ. ບັດນີ້ເຈົ້າຢ່າບັດນີ້ຕິ? ແມ່ນແລ້ວ ຫາລ້າງຖ້ວຍລ້າງບ່ວງນີ້ສະໄລກັດເດ້. ແລ້ວມັນອັນນັ້ນ ມືເປື່ອຍມືນັ້ນແຫຼະ. ຫາໄປຕາມທຳມະຊາດນີ້ແຫຼະເນາະ. ຖ້າກ່ຽວເຂົ້າ. ຖ້າກ່ຽວເຂົ້າ ຈັກໜ້ອຍກ່ຽວເຂົ້າ ຈ້າງມື້ໜຶ່ງມື້ລະແສນຫ້າ ແສນຫົກພຸ້ນບໍ່ຈັກ. ແສນຫ້າ ແສນຫົກນີ້ລະ. 200,000 ເນາະ ແຕ່ມັນໄປໄດ້. ກະຄ່ອຍຫາຄ່ອຍເກັບໄປຫັ້ນແຫຼະ ພໍໄດ້ຊື້ຢູ່ຊື້ກິນ. ນ້ອງປູປາຍັງບໍ່ເລີກແຕ່ໂຮງຮຽນຕິ? ໂດຍເນາະ. ໂດຍ ບໍ່ໄດ້ໄປໝ່ອງເກົ່າພຸ້ນບໍ່? ບໍ່ໄດ້ສູ່ໄປດຽວນີ້ ຢ່າແລ້ວເນາະ. ບໍ່ມີຫຍັງກໍຕ້ອງໄປຫາແທນນີ້ແຫຼະ. ບໍ່ມີລົດມີລາງເດ້. ມັນຊິລຳບາກແລ້ວບັດນີ້ ລົດກໍບໍ່ມີບັດເນາະ ຄັນໄປກໍຕ້ອງໄດ້ຍ່າງ ສູ້ໆໄປຫັ້ນແຫຼະ. ຄູ່ມື້ກະຢູທູບເຂົ້າມາຫາຫຼາຍຢູ່ບໍ່? ມີຢູ່ ຄັນມື້ໜຶ່ງສອງກໍມີຫຼາຍໆ. ເອື້ອຍຊິບໍ່ຢາກປານໃດເນາະ ເອື້ອຍ ເທື່ອເອື້ອຍກໍຖ່າຍ ມື້ໃດບໍ່ສະບາຍກໍຂໍພັກກ່ອນ. ໄປເຮືອນອຸນັນສາເດ້. ໂດຍ ກໍມີເຂົາບ່າວແຊນນີ້ເນາະ ບາງມື້ນັ້ນ. ເພິ່ນ ເຂົາບ່າວແຊນເພິ່ນເຂົ້າມາບໍ່? ບ່າວຫວຽດເດ້ ຈັກບ່າວຫຍັງໄດ້ສອງຄົນບໍ່ໄດ້ຮູ້ເຂົາ. ສ່ຳເຈົ້ານີ້ລະ. ໂດຍ ງາມເນາະເຮືອນກັນເນາະ. ເຂົ້າມາເຫັນຕົວຈິງແຮງງາມກວ່າໃນຄລິບພີ່ນ້ອງເອີຍ ເຮືອນນີ້ກໍໄດ້. ເຮືອນແມ່ອຸສາກັບຂ້ອຍມັນຄືກັນເດ້ລູກ. ສີດຽວກັນເລີຍ. ໂດຍ ຂອງວ່າສ່ຽວກັນເດ້ ສະໜິດກັນເດ້. ສະໜິດຊິດເຊື້ອກັນເລີຍ ອັນນັ້ນບາດນີ້ ເອົາສີດຽວກັນ ກໍແບ່ງກັນເດ້ ສ່ຽວ ແບ່ງປັນກັນ. ມີຜົວ ຂ້ອຍກໍມີຜົວ. ຕ່າງຄົນຕ່າງໂສດ. ຢ່າແລ້ວ ເບື່ອແລ້ວ ບໍ່ຢາກເອົາໃຜແລ້ວ. ບໍ່ເອົາບໍ່ບາດນີ້? ເອົາແລ້ວ. ເອົາ ຄັນມີຜູ້ເອົາຊິບໍ່ເອົາບໍ່? ຢ່າແລ້ວບໍ່? ຢ່າແລ້ວ ບໍ່ໄດ້ເອົາແລ້ວ. ຖ້າກິນໃຫ້ຜູ້ບ່າວຊະນະຄົນໃດເນາະ. ບໍ່ຢ່ານີ້ແຫຼະ ແຕ່ເກົ່າແມ່ນອີ່ຫຼີເດ້ ຢ່າແລ້ວ. ແຕ່ເກົ່ານີ້ ຄັນໃດບໍ່ເຄີຍແຫ້ງຕິ ດຽວນີ້ຢ່າແລ້ວເດເນາະ. ເປັນຈັ່ງໃດຄືຍັງວ່າຍັງໜຸ່ມຍັງສາວຢູ່? ເລີກແລ້ວລະ ບໍ່ມີປັນຍາຊິລ້ຽງເຂົາເຈົ້າດອກ. ໃຜປັນຍາຊິລ້ຽງ? ອ້າວ ເອົາເຂົາແລ້ວມາລ້ຽງເນາະ. ໂອ້ຍ ສ່ຳເຂົາຄິດນັ້ນກໍດີແລ້ວ. ໃຫ້ຢ້ານເຮົາໄດ້ລ້ຽງເຂົາຫັ້ນຕິ. ມີແຕ່ສຸດທ້າຍມີແຕ່ເຮົາເນາະ. ຢ່າແລ້ວລະ. ໂດຍ ບໍ່ສາວດອກ ສ່ຳແກ່ໂຕແລ້ວ. 40 ຕິ? 42. 42. ວ່າງຫັ້ນຄືວ່າແນວໃດ ຄືວ່າຕັດຟືນຕັດໄຟຊັ້ນບໍ່? ເຂົ້າແລ້ວ ຕັດກັບເພິ່ນແລ້ວ ຕໍ່ກັນຢູ່ທາງນັ້ນແຫຼະ. ໂອ້ ທາງຜູ້ໃຫຍ່ໃຈດີ. ໂດຍ ເຂົ້າໄດ້ແລ້ວບາດນີ້. ເຮົາກໍເຫັນແຕ່ໃນຄລິບດອກແວວໆ ກໍເລີຍວ່າ ວ່າເຂົ້າໄປຢ້ຽມໄປຢາມລາວກ່ອນ ເປັນຈັ່ງໃດພີ່ນ້ອງ. ຕໍ່ໄດ້ແລ້ວບາດນີ້ເນາະ. ພໍດີ ມື້ນັ້ນເຮົາກໍມາເຮືອນນີ້ຢູ່ ຈື່ເຮົາຢູ່ລະຫວາ? ເຮົາ ໂອ້ຍ ໄກໆເນາະ ມັນກໍບໍ່ ບໍ່ເຫັນຕິ ບໍ່ເຫັນເດ້ເນາະ. ເຮົາເອີ້ນໃສ່ຢູ່ເດ້. ໃຜຊິວ່າເອື້ອຍໜ້າເປັນບ້າເວົ້າ ເອື້ອຍບໍ່ເປັນຄົນແນວນັ້ນດອກ. ໃຫ້ເຂົາມາເບິ່ງກ່ອນ ຊິວ່າແນວໃດກັບເອື້ອຍນະ. ໂດຍ. ມັນເປັນສະໄຕລາວແນວນີ້ ພີ່ນ້ອງເອີຍເນາະ. ເບິ່ງເຈົ້າກໍເປັນຄົນໃຈດີ ບໍ່ໄດ້ຮ້າຍນະ. ບໍ່ໄດ້ດອກເອື້ອຍນະ. ສະບົນໜັກແໜ້ນນັ້ນລະ. ມັນຊິເປັນບາບທາງເວົ້າຄົນເນາະ. ບໍ່ມັກເວົ້າໃຜ. ໂດຍ ໃຫ້ຫາກິນບໍ່ໃຫ້ຈັກແລ້ວນະເນາະ. ນັ້ນແຫຼະ ຄົນແບບງຽບໆ ບັດນີ້ ຄົນແບບງຽບໆ ງ່າຍ ໆ ໃຫ້ກໍເອົາມາຈັກແລ້ວ. ຄືຄົນອື່ນເຂົາໄດ້ແຊວໆ ເນາະ ເງິນທາງເພິ່ນສົ່ງມາກໍບໍ່ໄດ້ວ່າຫຍັງເນາະ ແລ້ວແຕ່ວາສະໜາໃຜມັນເນາະ ແມ່ນບໍ່ລະ? ແມ່ນ ແມ່ນບໍ່? ແມ່ນ ໃຜຊິແຂ່ງໄດ້ເນາະ. ໂດຍ ແລ້ວແຕ່ໃຜ ມັນບຸນວາສະໜາເຂົາເນາະ. ໂດຍ ເນາະ ແບບວ່າໃຜໄດ້ກໍພໍດີແມ່ນບໍ່ນ້ອງ? ໂດຍ ແບບເຮົາໄດ້ເຮົາດີເນາະ. ແມ່ນ ແບບເຂົາໄດ້ເຮົາກໍພໍດີ ບໍ່ແມ່ນຊິຈະລື່ນກັນ. ແມ່ນ ໆ ສ່ຽງບໍ່ໄດ້. ໂດຍ ມັນແລ້ວແຕ່ບຸນວາສະໜາ. ໄດ້ຫຼາຍແທ້ ຜູ້ນັ້ນໄດ້ຫຼາຍແທ້ ຢ່າເວົ້າເນາະ ໃຜໄດ້ກໍໃຜດີເນາະນ້ອງເນາະ. ແມ່ນເອື້ອຍ ບໍ່ຕ້ອງເວົ້າກັນດອກ ຊິວ່າມີກັນຢາຫຍັງ. ເວົ້າມາເພິ່ນບໍ່ຢາກໃຫ້ກໍແລ້ວໄປ. ແມ່ນແຫຼະ ໄປຊິຂ້າເຂົາໄດ້ເນາະ ແມ່ນບໍ່? ເງິນຄືເງິນໃນຖົງເພິ່ນແມ່ນບໍ່ລະ? ໂດຍ ສາເພິ່ນໃຫ້ກໍສາທຸ ບໍ່ໃຫ້ກໍແລ້ວ. ແມ່ນ ຄົນເຮົາເນາະ ໂດຍ ສຳວ່າບໍ່ເວົ້າເປັນຫຍັງ ເພິ່ນຊິວ່າໄປໄດ້ ມັນນອກແທ້. ແມ່ນ ເພິ່ນບໍ່ໃຫ້ກໍແລ້ວນະ ຊິຂໍເຂົາໄດ້ບໍ່? ໂດຍ ເຂົາໃຫ້ຄົນອື່ນກໍສາທຸແລ້ວ ຜູ້ນັ້ນກໍໄດ້ກິນເນາະ. ໂດຍ ຄືເພິ່ນເວົ້າຫັ້ນແຫຼະ ແຂ່ງລົດແຂ່ງເຮືອມັນແຂ່ງໄດ້ເນາະ ແຂ່ງບຸນວາສະໜາມັນແຂ່ງບໍ່ໄດ້ແມ່ນບໍ່? ແມ່ນລະ. ເພິ່ນໃຫ້ກໍເອົາ ບໍ່ໃຫ້ແລ້ວກໍຢ່າ ເພາະວ່າເຮົາບັງຄັບເພິ່ນບໍ່ໄດ້ແມ່ນບໍ່? ໂດຍ ໄດ້ຢູ່ ເພິ່ນຊ່ອຍໃຜຫຍັງນະ ແລ້ວແຕ່. ເຫັນເຂົາເຈົ້າຢູ່ກິນກໍບໍ່ໄດ້ ເປັນລ້ານສອງລ້ານເນາະ ກໍບໍ່ວ່າຫຍັງ. ເຂົາຖາມວ່າ ເປັນໃດເຮີ້ຍ ສ່ຽວເພັນວ່າ ເບິ່ງດູເຂົາໄດ້ແຊວ. ມຶງເດ້ ກໍແລ້ວແຕ່ດອກວ່າເນາະ. ບໍ່ວ່າຫຍັງ ໝູ່ໄດ້ກໍສ່ຳເຮົາໄດ້ເນາະ. ໂດຍ ກັນເນາະລະ ແມ່ນບໍ່? ໂດຍ ຢ່າ ອາຍໆ ດີວາສະໜາ. ພຸ້ນນັ້ນແຫຼະຫຼະ ຈະບໍ່ໄດ້ເຂົ້າຮຽນປີນີ້. ຄືບໍ່ເຂົ້າ ເຮົາບໍ່ມີເງິນເດ້ຫຼະ. ຜູ້ໃດຖ້າເອື້ອຍໂຮມໄດ້ ປີໜ້າບໍ່ໄດ້ ຈະໄດ້ເຂົ້າໃໝ່. ມັນກໍໃຫຍ່ກ່ອນແລ້ວຫັ້ນນະ. ຍັງບໍ່ໃຫຍ່ດອກນີ້ຫັ້ນ. ເຂົ້າຫ້ອງ ປໍ ໃດນະ? ຫ້ອງ 4 ແລ້ວເດ້. ຫ້ອງ ປໍ 4 ບໍ່? ໂດຍເນາະ ຫ້ອງ ປໍ 4. ເກັ່ງນະ. ເຂົ້າຮຽນນະ ເອື້ອຍບໍ່ມີໄດ້ປີນີ້ເດ້. ຜູ້ນີ້ບໍ່ແມ່ນຜູ້ນັ້ນຜູ້ໃສ່ເສື້ອສີແດງ. ນ້ອງອັນນັ້ນວາສະໜາເດ້. ໂດຍນີ້ ຜູ້ນີ້ລະ. ບັດອັນນັ້ນເດ້ຊະ ນ້ອງປາປາເພິ່ນເຂົ້າຫ້ອງ ປໍ ໃດແຫຼະ? ເພິ່ນແຫຼະ. ມໍ ໃດແຫຼະ? ມໍ 2 ບໍ່? ມໍ 2. ໂດຍ ວ່າຫັ້ນຄືວ່າອອກໂຮງຮຽນຫັ້ນບໍ່? ອອກ ເພິ່ນກໍໃຫ້ເຂົ້າໃໝ່. ບັດນີ້ເຂົ້າໃໝ່ບັດນີ້. ມໍ 2 ແຫຼະ. ໂອ້ ເກັ່ງເຕີບໄດ໋ນີ້. ໂອ້ ເກັ່ງເດີ. ໜັງສືໄລ່ລະແລດນະ ສະໜາກໍໄລ່ຄືກັນ ບ່າວນີ້ກໍໄລ່ຄືກັນ. ແຕ່ເອື້ອຍບໍ່ມີເງິນໄດ້ຫຼາຍ ເສຍຮຽນ 300,000 ມັນບອກ. 300,000 ຕໍ່ເດືອນບໍ່ ຫຼືຕໍ່ປີ? ບໍ່ໄດ້ ແຕ່ປີແຫຼະ ປຶ້ມເກີບກີບເອື້ອຍບໍ່ມີປັນຍາດອກລະ. ບໍ່ມີແນ່ນອນ. ສາມີກໍເອື້ອຍໃຊ້ມາຫຼິ້ນເຮັດຫຍັງ? ໂດຍ ມັນເຂົ້ານີ້ແຫຼະລະເອີຍ. ພໍໄດ້ເປັນໜັງສືເນາະ. ໂດຍ ແບບວ່າໃຫຍ່ມາ ພໍມັນເບິ່ງເອື້ອຍເນາະ. ແບບບໍ່ເປັນຫຍັງກໍຢ່າ ພໍອັນໄດ້ຂຽນອອກນະ ວ່າຊັ້ນຊະ. ໂດຍເນາະ ໄປຫັ້ນໄປນີ້ມັນກໍສະບາຍ ເຮົາເປັນໜັງສືເດ້ ເຮົາອ່ານ. ເພິ່ນເບິ່ງຕົວຈິງຫຼໍ່ເນາະ. ຫຼໍ່ບໍ່? ຫຼໍ່ແຫຼະ. ນີ້ແຫຼະ ເຫັນເຂົາບອກບຸນ ເຂົາບອກຈັນເນາະ ຫຍອກກັນວ່າ ເຂົາບອກບຸນນັ້ນເດ້. ເຈົ້ານະ. ສ່ຳນ້ອງເນາະ ເຂົາບ່າວໄພ ເຂົາບ່າວໂອເນາະ ຈັກ ໄປຫາເອື້ອຍເຕັມເລີຍ. ຢູ່ພຸ້ນເຕັມ ຢູ່ນຳບ່ອນເອື້ອຍຢູ່ນີ້ລະ. ມ່ວນວ່າຊັ້ນລະຕິ. ເພິ່ນກະພໍໄດ້ກິນໄດ້ຢາກນຳເພິ່ນເນາະ. ດຽວນີ້ເພິ່ນກໍບໍ່ໄດ້ມາຫາບໍ່? ແລະ ຫຼືວ່າອີນາຍເຖົ້າຜີບ້ານັ້ນດ່າເຂົາເຈົ້າວ່າ. ໃຜເຖົ້າຜີບ້າ? ແຖວນັ້ນແຫຼະ. ອັນຜູ້ເຈົ້າໄປຢູ່ນຳນະ? ຄົນຜີບ້າໃກ້ໆແຖວນັ້ນແຫຼະ. ເຂົາມາຫາຂ້ອຍຫຼາຍແລ້ວກໍດ່າເຂົາເຈົ້າ ເຂົາເຈົ້າວ່າ. ດ່າຫຍັງນະ? ອັນລຳຄານບໍ່ ຫຼືວ່າຈັ່ງໃດ? ເອົາ ຄົນຜີບ້ານະເຈົ້າ. ຄົນບໍ່ດີນ້ອງເອີຍ ຢູ່ໃສກໍບໍ່ດີແຫຼະຫຼ້າເອີຍ. ຄົນເຮົານະ. ໂດຍ ແມ່ນຫຍັງເອື້ອຍນະ? ເກືອ. ເກືອ. ຍັງຊື້ຫຼາຍແທ້. ເກືອ ເກືອບ້ານໂພນສິມນີ້ບໍ່? ໂດຍ ມັນບໍ່ແມ່ນເກືອ ອັນເປັນຖົງເນາະ ເກືອເປັນຖົງມັນອັນນັ້ນບໍ່? ອັນນີ້ມັນແຊບກວ່າບໍ່? ບໍ່ຈັກນ້ອງ. ເຄັມກັນເລີຍຕິ. ມັນກໍເຄັມ ມັນບໍ່ແຊບຄືເກືອ. ໂດຍ ດຽວນີ້ກະເຂົາບໍ່ໄດ້ມາຕິ ເຂົາວ່າໂອລີຕິ. ບໍ່ໄດ້ມາແຕ່ດົນແລ້ວ ບໍ່ໄດ້ ແລ້ວເຂົາບໍ່ເຫັນວ່າເອື້ອຍຢູ່ນີ້ເດ້ລະ. ແຕ່ເກົ່າກໍມາເລື້ອຍໆ ເກືອບທຸກມື້ເນາະ ແຕ່ເກົ່າເນາະ. ແລ້ວກໍບ່າວໄພບໍ່ຍັງໄດ້ເດ້ ບ່າວໄພເດ້. ບ່າວຄຳໄພ ເວົ້າເປັນໆນະ. ປ້າ ຕອນນັ້ນຍັງເຂົ້າກັບເຈົ້າຄັກຕອນນັ້ນເນາະ. ຫຼາຍແຫຼະນະ. ຢ່າລາວ ລາວແຮງອັນຖືກກັບເຈົ້າແລ້ວ ລາວເວົ້າເກັ່ງເດ້ນັ້ນນະ. ມີແຕ່ຮັກແພງກັນແຫຼະເນາະ. ຫຼາຍຄົນນະມາເອື້ອຍບັກຫຼາຍໆ. ໂດຍ ກໍເອື້ອຍກໍບໍ່ຢາກສູ່ຢູ່ເຮືອນປານໃດເນາະ ວ່າຫັ້ນເນາະ. ໄປເຮັດງານກິນແດ່. ໂດຍ ດຽວນີ້ຝົນຕົກເອື້ອຍກໍບໍ່ໄປ ລົດເຂົາຢຸດອັນເລ່ນ ແລ້ວກໍບໍ່ຢຸດດອກ ສົ່ງເຂົາຄືນ ເຂົາຖາມວ່າເຮັດໄດ້ຊິໄດ້ຕໍ່ບໍ່ ບໍ່ວ່າ. ບໍລິສັດເພິ່ນນະບໍ່ ຖາມນະ? ຄືໃນໃຈເອື້ອຍວ່າ ເອື້ອຍບໍ່ມີປັນຍາແລ້ວເນາະ ວ່ານະ. ແຕ່ຊິຊື້ຢູ່ຊື້ກິນກໍຍັງບໍ່ມີນະຕອນນີ້ແມ່ນບໍ່? ໂອ້ ຂາດຫາຂາດກິນເນາະ. ມັນອັນເທົ່າໃດລົດເຈົ້ານະ ອັນລວມທັງເບິດນະ? ມັນກໍຖືກ 30 ປາຍລ້ານນີ້ແຫຼະ. 30 ປາຍລ້ານ. ໂດຍ 30 ປາຍລ້ານ ມັນກໍບໍ່ໄດ້ແພງປານໃດເດ້ເນາະ. ງາມໄດ໋ລະ. ເອີ ກໍວ່າຂ້ອຍໄປທຳງານຢູ່ໄທນີ້ ບໍ່ເກີນປີໜຶ່ງກໍໄດ້ຂີ່ແລ້ວລະ. ໄດ້ຍັງໃຫຍ່ນ້ອງຜູ້ນ້ອຍ. ບໍ່ ຄັນເຈົ້າມີອາຊີບແບບວ່າໝັ້ນຄົງນັ້ນ ກໍຄືຊິໄດ້ຢູ່. ອັນນີ້ພັດ ເຈົ້າພັດ ມັນບໍ່ມີອາຊີບໝັ້ນຄົງຫັ້ນນະເອື້ອຍ. ໝັ້ນຄົງ ມື້ໄປມື້ບໍ່ໄປໄດ້ລະ. ເອີ ຕິບັດນີ້ເນາະ. ເອີ ບັດນີ້ພັດເຈົ້າຈັກຊິຊື້ຫັ້ນຊື້ນີ້ອີກບາດນີ້. ກິນຫັ້ນແດ່ເນາະ. ເຂົ້ານ້ຳເດ້ນ້ອງເອີຍ. ແມ່ນ ບໍ່ຈັກເຂົ້າຈັກແນວຢູ່ແນວກິນບາດນີ້. ເອົາ ຫາມາພັດມັນໄດ້ພັດບໍ່ຫຼາຍບາດນີ້. ໂດຍ ແສນໜຶ່ງມັນສ່ຳເງິນ 10 ພັນນັ້ນລະ. ແມ່ນ ບໍ່ຄືແຕ່ກີ້ເດ້. ນ້ອງເດ້ ໄປຮຽນເດ້ເນາະ. ກໍນັ້ນໄດ້ຢູ່ນ້ອງແດ່. ໂດຍ ເຂົາໃຫຍ່ແລ້ວເພິ່ນຈະໃຫ້ 10 ພັນບໍ່ໄດ້ 20 ເດ້. ໂດຍ ຊັ້ນຄືກັນ. ກໍໄຄຢູ່ຢ່າງໜຶ່ງກໍຄືເພິ່ນບໍ່ໄດ້ປັບຫັ້ນປັບນີ້ເທົ່ານັ້ນແຫຼະ. ບໍ່ໄດ້ເຮັດຫຍັງເຂົາເພເດ້. ເອີ ເຮັດເພເຂົາເຮັດໃຫ້ເຮົາຄືນ ເຂົາສົ່ງຄືນມາໄດ້. ສົ່ງຄືນໃຫ້ເຮົາ ແນວໃດກໍຢ່າ ອັນເຮົາຜ່ອນລົດນະເນາະ. ເອື້ອຍຂີ່ຄົນດຽວເນາະ. ເອື້ອຍຂອງໃຫ້ເມຍເດ້ ຂອງເຂົາເດ້ ຍັງບໍ່ແມ່ນຂອງເຮົາເນາະ. ໂດຍ ເຮົາກໍຕ້ອງໄປເບິ່ງໃຫ້ເຂົາ. ເອີ ຜູ້ໃດກໍເອົາໄວ້. ຜູ້ບ່າວບໍ່ຈັກ? ບໍ່ ບໍ່ມີຜູ້ບ່າວດອກ. ມີຜູ້ບ່າວບໍ່? ຍິນວ່າຜູ້ບ່າວມາຫຼິ້ນຄ່ຳກາງຄືນ ບໍ່ມີຕິ? ເອົາ ສ່ຳເອື້ອຍນີ້ລຸ້ນເຖົ້າແລ້ວ. ເອີ ນີ້ມັນຫາກມີຫັ້ນແຫຼະ ສາຍແນນສາຍໜິງວ່າ ຄັນມີຄົນເອົາກໍບໍ່ເອົາຕິ? ບໍ່ລະ. ເອີ ຢ່າແລ້ວ ພໍແລ້ວເນາະ. ຢູ່ກັບລູກກັບເຕົ້າໄປຊິໄດ້ຕິ? ແບບເຄີຍຢູ່ມາແລ້ວເນາະ. ເອີ ນັ້ນແຫຼະ ໂດຍ ຢູ່ສອງຄົນມັນກໍຊິອູ້ນະ ໂສດເປັນໂສດແຫຼະ. ມັນແຮ່ງຫຼາຍຄົນ ສາມຄົນພວກມັນ. ໂດຍ ຊາຍໝົດເລີຍເສຍນະ. ເອີ ເປັນຈັ່ງໃດຄຸມື້ນີ້ ກິນເຂົ້າກິນນ້ຳຢູ່ໃສນີ້? ກໍບໍ່ມີກິນນັ້ນແຫຼະ. ບໍ່ໄດ້ມີກິນບໍ່ດຽວນີ້ນະ? ມີແຕ່ເທື່ອກໍຫຼັບເອົາເນາະ ເທື່ອກໍໄປຫາຫັ້ນຫານີ້. ໂອ້ ໃສ່ເຈົ້ານີ້ລະ. ເຈົ້າຄຸມື້ນີ້ນັ້ນໄປຫາຫຼັບເອົາ. ໂດຍ ເອີ ຫຼັບເອົາແລ້ວແບບເຮົາຜູ້ໃດແບບມາຫຼັບແບບເປັນ 15 ມື້ໃຫ້ເພິ່ນເປັນນະ. ເອົາແບບເປັນສອບນີ້ບໍ່ ຫຼືວ່າເທົ່ານັ້ນໂລ ເທົ່ານີ້ໂລ? ເທື່ອ 5 ໂລ ເຖິງ 10 ໂລແລ້ວ. ເອີ ຖ້າຈະເອົາໄປສອບໄດ້ມັນແພງ. ເອີ 700,000 700,000 ນີ້ເນາະ. ໂດຍເນາະ. ມີຈັກໂລຕອນນີ້ເຂົ້າເຈົ້າດອນ? ບໍ່ມີ. ພໍໄດ້ກິນ ພໍໄດ້ກິນ. ອາຍ ອາຍຫຍັງຫັ້ນນະ? ອາຍນັ້ນລະ ແບບອົດໆຢາກໆເດ້. ວ່າຊິບໍ່ກ້າເວົ້າເດ້ລະ. ເອີ ເວົ້າແລ້ວແຫຼະຊິເປັນຫຍັງ. ເອົ້າ ພີ່ນ້ອງເອີຍ ເຮົາເອົາເຂົ້າມາໃຫ້ເຈົ້າເດີມື້ນີ້ນະ. ດີໃຈບໍ່? ດີໃຈແລ້ວ. ເອີ ເດີ ພີ່ນ້ອງເອີຍ ກຸ້ມຫຼາຍເດືອນເຕີບໄດ໋ນີ້ 50 ໂລພຸ້ນ. ໂດຍ ຍົກໄດ້ບໍ່ຢູ່ລົດພຸ້ນ? ຍົກໄດ້ຢູ່ບໍ່? ໄດ້ຢູ່ ໄດ້ຢູ່ເນາະ. ເອີ ໄດ້ຢູ່ບໍ່? ບໍ່ຄືໂຕນ້ອຍໂຕຜອມໄດ້. ບໍ່ ເປັນຢູ່. ເອີ ໄດ້ສອງຄົນສອນຢູ່ ສອງຄົນ. ເອົາເຂົ້າມາມອບໃຫ້ເພິ່ນພີ່ນ້ອງເອີຍເນາະມື້ນີ້. ປາດໂທ້ 50 ໂລ ໄດ້ບໍ່? ໄດ້ລະ. ມາ ດຽວໃຫ້ຈັບລົດມາ. ເຂົາແຮງຢູ່ແຫຼະສອງຄົນນະ. ເອົາເບິ່ງລະ ມາລູກມາ ໃຫ້ເດັກນ້ອຍ ເອີ ຍົກກ່ອນບັດນີ້. ມັນນ້ອຍແລ້ວ ທີນີ້ມັນໃຫຍ່ແລ້ວ. ເອີ ໄປ ເອີ ສາມຄົນແລ້ວບັດນີ້ເນາະ. ເອີ ສາມຄົນນີ້ລະ ດຽວກັນ. ປາດໂທ້ ດີໃຈນຳລາວຫຼາຍໆ ພີ່ນ້ອງເອີຍ. ຢ່າໄປຖິ້ມນະ ມັນແຕກ. ໂອ້ ແຮງເນາະ. ໂອ້ ໂຕນັ້ນກໍແມ່ນແດ່ນະ. ເອົາເດ້ ເອົາມາລະ ຈຸກນະ. ເອີ ໂຈມາໄດ້ບໍ່? ຄ່ອຍເດີ ລົດລົ້ມເດີ. ເອີ ລົງຂ້າງນັ້ນແຫຼະ. ເອີ ເຂົາເກັ່ງຢູ່ແລ້ວ ມັນ ໂອ້ ສາຍເນາະ. ຜູ້ດຽວກໍໄດ້ເນາະ. ອັນນີ້ແຫຼະຂ້ອຍວ່າ ແພງມັນໄດ້ເທ່ເອີຍ. ເອີ ໄອ້ນັ້ນນະ ລ້ຽງແມ່. ເອີ ຊົງຜົມກໍໂຄດເທ່ເລີຍ ຊົງຜົມກໍ ຊົງຫຍັງອັນນີ້? ບໍ່ເວົ້າແລ້ວ ຍັງຈະແຮງຂະໜາດນັ້ນ. ໂດຍ ອັນນີ້ເຮົາຊື້ເປັນສອບໃຫຍ່ແຫຼະ ສອບນີ້ແຫຼະ ບັດນີ້ລົດ ໂດຍ ມັນກະສອບມັນບາງບັດນີ້ ເຮົາລົດ ເອີ ເຮົາລົດມາຫາຍໃສ່ຕົວນີ້ ທີ່ຈິງນະສອບມັນຕົວນັ້ນແຫຼະ ມາຫາຍໃສ່ຕົວນີ້ແຫຼະ ມັນກໍເລີຍເປັນສອງຈຸກ 50 ໂລບັດນີ້ນະ ກຸ້ມໄດ້ຫຼາຍເດືອນແລ້ວໄດ໋ນີ້ເນາະ. ເປັນໄດ້ດີໃຈບໍ່? ດີໃຈ ໂລ່ງອົກໄປອີກບາດນີ້ ໄດ້ເງິນກະໄປຊື້ແນວອື່ນບາດນີ້ ເພາະວ່າເຂົ້າມີນີ້ເດ້ເນາະ ແມ່ນບໍ່ເຮົາເວົ້າ? ແລ້ວກໍໃຊ້ເພື່ອທີ່ເກັບເມັດໃນໂຕນີ້ເດ້ລະ ແບບວ່າ ເວລາເຈັບເປັນມາເດ້. ໂດຍ ແລ້ວບໍ່ມີແບບໃຫ້ເຮົາ. ເອີ ນັ້ນແຫຼະ ເຮົາຈັ່ງວ່າ ບັດນີ້ມີເຂົ້າແລ້ວກະ ເຮົາກະໄດ້ຫາເງິນມາ ເຮົາກະເກັບທ້ອນ ຊື້ສິ່ງຈຳເປັນ ແນວກິນບໍ່ ຫຼືວ່າໄວ້ຊື້ຫືດຊື້ຢາຍາມເຈັບໄຂ້ໄດ້ປ່ວຍ ແບບນີ້. ເຂົ້ານີ້ມັນກໍໄດ້ຫຼາຍເດືອນເຕີບເດ້ນີ້ ເຈົ້າສາມຄົນ. ດຽວນີ້ກໍເຄີຍມີ ກໍຍັງມີຢູ່ບໍ່ ຄົນມາມອບເຄື່ອງໃຫ້ເຈົ້າ ແບບມອບເງິນມອບເຂົ້າມອບຫຍັງນະ ຍັງມີຢູ່ບໍ່? ເອີ ເພິ່ນກໍມອບໃຫ້ ເອີ ມອບພາຍນີ້. ໂດຍ ໄດ້ແບ່ງໃສ່ນາງແດ່ເນາະ. ໄປວຽກໄດ້ລະ. ໂດຍ ເຫຼືອ 3 ແສນກໍເອື້ອຍຊື້ເຂົ້າໃສ່ນ້ຳກິນເດ້ ເພິ່ນກິນໄດ້ລະ. ເອີ ໂດຍ ກໍດີ ກໍໄຄແຫຼະບາດນີ້. ເອີ ແລ້ວບາດນີ້ແຕ່ລະເດືອນມາເອື້ອຍເສຍເອງເດ້. ໂດຍ ອັນນີ້ລະໂຮມເມດໂຮມໝຽນມັນເລີຍ 4 ແສນປາຍ. ເຈົ້າຢ່າອ້າງມັນເດີບາດນີ້ເດີ. ບໍ່ ມີແຕ່ ຄືວ່າສະນາງເສຍແລ້ວນະລະ. ເສຍແລ້ວກໍບໍ່ໄດ້ມັນເນັ່ງໃສ່ລູກດອກເນາະ. ໂດຍ ອ້າວ ຄືວ່າເສຍແລ້ວຄືເສຍໜັກແໜ້ນແທ້ລູກວ່ານະ. 4 ແສນບໍ່ມີທາງຫາເດ້ລະເອີຍບາດນີ້. ມາແຕ່ໃສພຸ້ນນະ. ຄັນເຮົາອ້າງໄວ້ແຫຼະ ບາດນີ້ເຮົາບໍ່ມີເງິນເສຍ. ໂດຍ ມັນເດືອນໜຶ່ງມັນກໍບໍ່ໄດ້ຫຼາຍລະວ່າ ປະມານ 40 50 ພັນນີ້ແຫຼະເນາະ. ໂດຍ ຕູ້ເຢັນກໍບໍ່ມີເດ້. ໂອ້ ຫຍັງກໍບໍ່ມີເດ້ ແບບໃດກໍຊິບໍ່ມີ ແບບເອື້ອຍຈະ ມັນເປັນຈັ່ງໃດນະ? ຜັກຢູ່ ເຂົາລັກເອົາໄປຕອນເອື້ອຍອອກໄປຢູ່ລະເກົ່າເດ້ລະ. ໂອ້ ມັນ ແລ້ວມັນໂຍມ ແລ້ວເອື້ອຍປູກຜັກປູກໝີ່ກໍບໍ່ໄດ້ ຈະເອົາເຕັມເລີຍຜັກ. ເອື້ອຍໂຍມມັນຈະເອື້ອຍເມື່ອຍນັ້ນລະ. ໂດຍ ຄູ່ມື້ນີ້ມີແຕ່ໃຊ້ໃນພັດລົມຢ່າງດຽວບໍ່? ບໍ່ ພັດລົມກໍບໍ່ມີ. ພັດລົມກໍບໍ່ມີ ນອນໃນໃດຊະ ບໍ່ຮ້ອນບໍ່ຊະ? ເທື່ອກໍເອື້ອຍຮ້ອນແຮງກໍນອນນອກ. ໂອ້ ກໍໄຄອອກເນາະ ສະນາຜູ້ບ່າວເຮົາກໍໄຄອອກ. ເອີ ນອນນອກກໍໄດ້ ຊິເປັນຫຍັງ ມັນເປັນຢູ່ນີ້ ລອຍຢ້ານບໍ່? ບໍ່ຢ້ານ ບໍ່ເປັນຕາຢ້ານນະ ມັນເປັນ ມີຫົວມີ ເຂົາເຄີຍຢູ່ນຳກັນເດ້. ຄັນເຮົາຊິເວົ້າຢູ່ໃກ້ກັນ. ໂດຍ ຮ້ອນກໍອອກນອນນອກ ເດິກມາເຂົ້ານອນໃນບັດນີ້ຕິ ມັນເຢັນແຫຼະເນາະ. ພັດລົມກໍບໍ່ມີ ກໍຮ້ອນແຫຼະ ຈັກໜ້ອຍຍາມຮ້ອນນີ້ແຮງໄຄຢູ່ດອກ. ໂອ້ຍ ມັນຊິເຂົ້າຍາມໜາວແລ້ວເນາະ. ໂດຍ ເອີ ເພແລ້ວ ຢາກໄດ້ຢູ່ບໍ່ພັດລົມກະ? ຢາກໄດ້ຕິ. ຊິບໍ່ໄດ້ໃຫຍ່ໄປໄດ້ແບບສ່ຳກາງໄດ້ລະ. ໂດຍ ພໍໄດ້ພັດ ເພິ່ນວ່າຢາກໄດ້ພັດລົມພີ່ນ້ອງເອີຍ ເພາະວ່າມັນຮ້ອນເດ້ຍາມນີ້ ເພື່ອຊິຮອດຍາມໜາວເນາະ ຍັງອີກຫຼາຍເດືອນໂຕນີ້ເນາະ. ຮະ ເປັນຫຍັງ? ບໍ່ໄດ້ເຄີຍເຫັນຈັກເທື່ອ ບໍ່ເຄີຍເຫັນບໍ່? ເອີ ມີແຕ່ບ່າວເທ່ ບ່າວເທ່ ໄດ້ຍິນແຕ່ບ່າວເທ່ ບ່າວເທ່ຕິ. ໂດຍ ແລ້ວກໍເຫັນຕົວຈິງກໍແບບນີ້ແຫຼະ. ເອີ ສຸດຍອດເລີຍ. ເພາະວ່າບ່າວເທ່ຖ່າຍຄລິບນະ ບໍ່ໄດ້ຄ່ອຍຖ່າຍໜ້າຕົວເອງພີ່ນ້ອງ ແລ້ວມັນນີ້ຄົນກໍບໍ່ໄດ້ຄ່ອຍຮູ້ດອກ. ເປັນປີແລ້ວເຮົາບໍ່ໄດ້ເປີດຄລິບໜ້າຕົວເອງ ບໍ່ແມ່ນຫຍັງດອກ ມັນແບບເຮົາເຂີນກ້ອງວ່າຊັ້ນຊະ. ເອີ ມັນຄົນບໍ່ຄືກັນເນາະ ບາງຄົນເຂົາກໍເຂີນກ້ອງເຂີນນັ້ນ ອັນເຮົາກໍເຂີນກ້ອງ. ເດີ ຫຼໍ່ຈັ່ງນີ້ກໍຍັງເຂີນ. ໂອ້ຍ ເຂີນແຫຼະເນາະ. ໂດຍ ເອົາ ບາດນີ້ໃຫ້ຂອບບຸນຂອບຄຸນເພິ່ນເດີ ບາດນີ້ເດີ ອວຍພອນເປັນຢູ່ແລ້ວຫວາ? ຫຍັບມາ ຫຍັບມາພີ້ ຫຍັບເຂົ້າມາເທິງນີ້. ຂອບໃຈແຫຼະ ບໍ່ເປັນ ເອີ ຫຍັບເຂົ້າມາເທິງ ຫຍັບເຂົ້າມາ. ເອີ ອວຍພອນໃຫ້ເພິ່ນຟັງເດີ ຊິບອກເດີ. ແມ່ເພິ່ນຢູ່ທາງອາເມລິກາເດີ ເພິ່ນບໍ່ໄດ້ອອກຊື່ດອກ. ບາດນີ້ເພິ່ນເຫັນຄລິບວ່າ ເອີ ເຈົ້າບໍ່ມີເຂົ້າກິນ ເຫັນໃນຄລິບຫັ້ນແຫຼະ ເພິ່ນກໍເລີຍວ່າ ເອີ ອີ່ຕົນສົງສານລາວ ເອົາເຂົ້າໄປມອບໃຫ້ເພິ່ນຊະວ່າຊັ້ນ ພໍໄດ້ເພິ່ນໄດ້ຢູ່ໄດ້ກິນ. ໂດຍ ບາດນີ້ໃຫ້ເຈົ້າຂອບບຸນຂອບຄຸນເພິ່ນດູຫາ. ເອົາ ອວຍພອນໄປເລີຍ. ໃຈເດີ ເອີ ຢູ່ດີມີແຮງເດີ ເອີ ວ່າຊິມີໄດ້ ສ່ຳນີ້ບໍ່? ໂດຍ ວ່າຕິ. ສ່ຳນີ້ແຫຼະ. ເອົາ ເອົາຍາວໆເລີຍນະ. ບໍ່ເປັນຕິ. ໂດຍ ມີແຕ່ວ່າໃຫ້ເພິ່ນຢູ່ດີມີແຮງເນາະ. ໂດຍ ຂອບມຸກຂອບໃຈທາງແມ່ເພິ່ນຢູ່ທາງອາເມລິກາຫຼາຍເນາະ ພີ່ນ້ອງເນາະ. ເພິ່ນກໍບໍ່ໄດ້ວ່າຫຍັງດອກ. ນັ້ນແຫຼະ ເພິ່ນກໍເຫັນຢູ່ ເພິ່ນຮູ້ຢູ່ວ່າເຈົ້າເປັນນິໄສເປັນແນວໃດແນວໃດຫັ້ນນະ. ເພິ່ນກໍບາບລາວເພິ່ນວ່າ ບໍ່ມີເຂົ້າກິນວ່າຊັ້ນ. ຄົນເຮົາເນາະ. ເອີ ແມ່ນ ນີ້ແຫຼະເພິ່ນຍັງວ່າ ມີຄົນຮັກຍັງມີຄົນຊັງ ມີຄົນຊັງຍັງມີຄົນຮັກ. ໝົດໂລກເລີຍເນາະຫຼານເນາະ. ແມ່ນ ມັນ ເຮັດແນວໃດກໍຜິດແມ່ນບໍ່ລະ? ແມ່ນ. ເອີ ເດ້ ມັນບໍ່ສະເໝີໄປດອກ. ຄົນອື່ນຊິຊັງກໍຢ່າ ແຕ່ວ່າມັນຍັງມີຢູ່ເດ້ ຄົນຜູ້ເພິ່ນຮັກເຮົານີ້ ແບບນີ້ແຫຼະນີ້. ພຸ້ນລະ ນ້ອງປູປາມາແລ້ວເນາະ. ປາດໂທ້ ສະບາຍດີນ້ອງຫຼ້າ. ຫາກໍເລີກບໍ່? ເອີ ຕະ 4 ໂມງແລ້ວເນາະ. ໄດ້ໃຫ້ນ້ອງປູປາອວຍພອນໃຫ້ເພິ່ນນີ້. ເອີ ເພິ່ນອວຍເດ້ລູກ. ນ້ອງປູປາເພິ່ນອວຍພອນເປັນ. ຂໍ ເອີ ເຂົ້າເດ້ ເຂົ້າ ເອົາເຂົ້າມາໃຫ້. ແມ່ເຈົ້າອວຍພອນບໍ່ເປັນເພິ່ນວ່າ ໃຫ້ເຈົ້າອວຍພອນໃຫ້ເພິ່ນແດ່. ມ.4 ຕິ? ເຈົ້າເຂົ້າ ມ.4 ບໍ່? ເອີ ມ.2 ເອີ ຮຽນເກັ່ງໄດ໋ນ້ອງປູປາເນາະ. ຄືບໍ່ຊື້ຄຣີມໃຫ້ໃຊ້ແດ່? ເພິ່ນຫາກໍ 13 ອະ. 13 ບໍ່? ໂດຍ ກິນຊິເຂົ້າ 14 ແລ້ວເດ້. ຍັງອີກເດືອນໜຶ່ງຫັ້ນນະ ຊິເຂົ້າ 14 ແລ້ວເນາະ. ຂອງເອື້ອຍເພິ່ນກໍມີສອງຄົນ ສາມຄົນພຸ້ນ. ປ້າ ລູກເຈົ້ານະ. ແລ້ວ ໄປໃສວະຊະ? ແລ້ວຝາແຝດມັນກໍອາຍຸ 16 ແຫຼະ. ປ້າ ຂໍໂທດນຳເຈົ້າເດີ ຂໍໂທດນຳເພິ່ນເບິ່ງເນາະ. ໂດຍ ແລ້ວກໍໄດ້ຜົວກ່ອນຫັ້ນນີ້ລະ ແລ້ວກໍໄດ້ລູກຜູ້ຍິງສາມພຸ້ນ ຊາຍສາມ ຫົກຄົນ ເຈັດຄົນທັງບັກຫຼ້າ. ໂດຍ ໂດຍ ເອົາ ຢາກິນຕິລູກ. ອັນນີ້ຫັ້ນເປັນຄົນທີຫົກທີເຈັດພຸ້ນ. ອັນນີ້ໄດ໋ ບໍ່ແມ່ນ ໂດຍ ອ້າວ ຄິດວ່າເພິ່ນນີ້ລູກກົກ ບໍ່ແມ່ນເນາະ. ບໍ່ແມ່ນ. ຜູ້ກົກອີ ຜູ້ກົກຢູ່ໃນກຸງເທບ 22 ປີແລ້ວ ບໍ່ໄດ້ລ້ຽງເອງ ເຂົາລ້ຽງຢູ່ບ້ານພຸ້ນ. ໂດຍ ອັນນີ້ມັນເປັນຄົນທີຫົກທີເຈັດພຸ້ນ. ຝາແຝດແມ່ນບັກງາມນະ ເນາະ. ເຮົາເຫັນຢູ່ຊ່ວງອັນເຈົ້າອັນຂຶ້ນເຮືອນນະ ເຮົາເຫັນໃນຄລິບດອກ. ໂດຍ ອັນນັ້ນແຫຼະ ອັນນັ້ນ ເອື້ອຍເພິ່ນໝົດແຫຼະສອງຄົນນະ. ເອື້ອຍເຂົາ 16 17 ນັ້ນເອງ. ໂດຍ ເອົາ ອີ່ຫຼ້າ ບັດນີ້ອວຍພອນໃຫ້ເພິ່ນແດ່ ຜູ້ໃຫຍ່ເພິ່ນຢູ່ທາງອັນເມກາ ເພິ່ນບໍ່ໄດ້ອອກສື່ດອກລະ. ເປັນແມ່ໃຫຍ່ຫຼືພໍ່ໃຫຍ່? ເປັນແມ່. ໂດຍ ເວົ້າດັງເດີ ບໍ່ໄດ້ຍິນ. ຂໍໃຫ້ສິ່ງສັກສິດເຂົ້າມາໃຫ້ຄອບຄົວລູກ ຂໍໃຫ້ແມ່ໃຫຍ່ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ. ປາດຖະໜາສິ່ງໃດຂໍໃຫ້ສົມຫວັງສິ່ງນັ້ນເດີ. ສາທຸ ສາທຸ ເດີ ເປັນສະພານບຸນໃຫ້ນ້ອງ ຂໍໃຫ້ອ້າຍຢູ່ດີມີແຮງ ສຸຂະພາບເຂັ້ມແຂງເດີອ້າຍ. ໂດຍ ສາທຸເນາະ. ເຈົ້າກໍຮຽນເກັ່ງໆ ເຈົ້າກໍໄດ້ຕັ້ງໃຈຮ່ຳໃຈຮຽນ ຍ່າງແລ້ວບັດນີ້ເນາະ. ເອົາ ມັນຈະໄປຫັ້ນໄປນີ້ແຫຼະ ມັນຊິຍາກ ຢາກອອກນອກ. ຢ່າເຮັດລູກຫຼາຍໆ ອ້າຍຖ່າຍຄລິບຢູ່ລູກ ຢ່າ ຢ່າກ່ອນ. ເອົາ ຊິຈົບຄລິບແລ້ວບັດນີ້ ຊິບໍ່ລົບກວນແລ້ວບັດນີ້ເດີ. ສະບາຍດີ FC ເພິ່ນແດ່ ກັບກ່ອນ. ສະບາຍດີ. ໂດຍເນາະພີ່ນ້ອງເນາະ ປ້າດໂທ້ ລາວກໍດີໃຈຫຼາຍພີ່ນ້ອງ ທາງເອື້ອຍເພັນເພິ່ນກໍໄດ້ ກະເຂີນໆອາຍໆນີ້ເພິ່ນວ່າຊັ້ນ ເພາະວ່າເພິ່ນເຈີບ່າວທີຄັ້ງແລກນະພີ່ນ້ອງເນາະ ບ່າວທີກະເຈີເພິ່ນຄັ້ງແລກຄືກັນ. ຈັ່ງໃດກະ ບ່າວທີກໍຂໍຂອບບຸນຂອບຄຸນຜູ້ໃຫຍ່ເນາະ ຢູ່ທາງເມກາຫຼາຍໆເດີເນາະ. ບ່າວທີກໍອວຍພອນອວຍໄຊໃຫ້ທາງແມ່ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາ ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ລາບໃຫ້ລື່ນໄປມື້ໜ້າ ຄິດເງິນກໍຂໍໃຫ້ໄດ້ເງິນ ຄິດທອງກໍຂໍໃຫ້ໄດ້ທອງເດີແມ່ເດີເນາະ. ບໍ່ວ່າຊິໄປໃສມາໃສກໍຂໍໃຫ້ເດີນທາງຕະຫຼອດປອດໄພ ຕະຫຼອດປີຕະຫຼອດໄປ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປເດີແມ່ເດີເນາະ. ໂດຍ ເອົ້າ ບ່າວທີກໍຊິຂໍຈົບຄລິບກ່ອນພີ່ນ້ອງ ເອົາໄວ້ພົບພໍ້ຄລິບໜ້າ. ສຳລັບຄລິບນີ້ ບ່າວທີຂໍກ່າວຄຳວ່າ ສະບາຍດີ ສະບາຍດີ.